ເພິ່ນ. ອັນນີ້ມື້ນີ້ພວກເຮົາກໍເຂົ້າມາຮ້ານບິງໂກ ເຂົ້າມາປຶບ ໝໍນີ້ມາເຫັນຮ້ານນີ້ ແປວ່າບໍ່ຍອມອອກເລີຍ. ແມ່ນຫຍັງແນວສົນໃຈນີ້ເຮີ້ຍ? ຮະ? ມັກຂອງຄັງ ຄືວ່າບໍ່ປິ່ນໜ້າປິ່ນຕາໄປໃສເລີຍ. ເບິ່ງດູ ເຫັນອີ່ຫຍັງນີ້? ອັນນີ້ຜ້າວັນເກີດ ຜ້າວັນເກີດ. ໂດຍ ໂອ້ ມາເສີມບາລະມີວ່າຊັ້ນນະ ໃຫ້ກຳລັງໃຈຕົວເອງ. ເພິ່ນມາເຫັນອັນນັ້ນ ເຫັນຜ້າເຫັນຫຍັງກໍເລີຍ ບໍ່ໄປໃສມາໃສເລີຍ ຄາຢູ່ເລີຍ ເພິ່ນວ່າ ຄາຢູ່ນີ້ເລີຍ. ຜ້າລີລາ ເຄີຍມີ ແມ່ເອົາໃຫ້ມາແຕ່ນ້ອຍ ແລ້ວເອົາໄປໃຫ້ນ້ອງສາວ ນ້ອງສາວເພິ່ນຢາກໄດ້ ແລ້ວກໍເລີຍວ່າ ຂ້າພະເຈົ້າກໍເລີຍແບບວ່າ ໂອ້ ມັນບໍ່ຂຶ້ນນຳຜ້າດອກ ມັນຂຶ້ນກັບການປະຕິບັດເຮົາ. ບັດນີ້ເຮົາກໍເລີຍຂາດຕົວນີ້ໄປ ຄືກໍເລີຍວ່າເປັນອັນນ່າ ຂໍ້ອ້າງຫັ້ນນະ. ກໍເລີຍວ່າລືມລີລາຕົວເອງ. ເຮົາວ່າຊິມານັ້ນ ຊື້ແນວໄປເຮັດກິນວ່າຊັ້ນ. ດຽວມາເບິ່ງແມ່ ພີ່ນ້ອງ ມາເບິ່ງແມ່ ຜ້າເພິ່ນຫຼວງຫຼາຍອີ່ຫຼີເດ້. ຫຼາຍເດ້ຢູ່ກອງ ອັນຂອງເກົ່າແກ່ກໍມີເດ້ພີ່ນ້ອງ. ໂອ້ຍ ອັນນັ້ນ ໂອ້ຍ ເລາະ ເກົ່າແກ່ກໍມີເດ້. ເຮົາບໍ່ຮູ້ດອກເລື່ອງອັນນັ້ນນີ້ ເຮົາແບບມີແຕ່ຢາກເອົາແນວໄປເຮັດກິນນີ້. ນີ້ ເພິ່ນມີກະຍໍ ມີຫູໝູ ມີປາ ມີໝູສາມຊັ້ນ ມີຊີ້ນ ມີໄກ່ ນີ້ ນີ້ແຫຼະ ຂອງເປັນຕາແຊບນີ້ ໄສ້ນີ້ ຕໍ່ໃຫ້ລູກບໍ່? ໄສ້ໝູ ຕໍ່ໃຫ້ລູກ ດຽວມີເງິນ ແລ້ວກະຕີນໝູ ຕັບໝູ ນີ້ ໄຕໄກ່ນີ້ ຂອງແຊບນີ້ ເອົາໄປຈືນກິນ ຫຼືວ່າເອົາໄປປີ້ງກິນນີ້ ໄຕໄກ່ນີ້ ຂອງແຊບນີ້. ນີ້ເຮີ້ຍ ໝາກໂອ້ຢູ່ບ້ານມັນຢາກໄດ້ນີ້ ໄຕໄກ່ນີ້. ເອົາໄປ ເອົາໄປຈືນ ຫຼືວ່າເອົາໄປປີ້ງກິນກັບຕຳໝາກຖົ່ວນີ້. ເພິ່ນວ່າເພິ່ນຊິເຮັດຕຳໝາກຖົ່ວກິນ. ເງິນຄຳອັນນີ້ ໄປກິນຢູ່ຟາມ. ໂອ້ ອັນໃດຢາກດັງເອົາໂຕນີ້ເພິ່ນວ່າ. ຫຶ? ນີ້ນະ ແມ່ນຫຍັງ ຢາກດັງເອົາໂຕນີ້. ໝາຍຄວາມວ່າຈັ່ງໃດ? ຈັ່ງໃດເພິ່ນວ່າເຫາະເຫີນເດີນອາກາດໄດ້ເພິ່ນວ່າ. ບໍ່? ໂອ້ ຈະຄືອັນນັ້ນນະເວີຍ. ເບິ່ງເອົາພີ່ນ້ອງພຸ້ນນະ ເພິ່ນຂາຍຫຼາຍສິ່ງຫຼາຍຢ່າງເນາະ ຈິວລີ ມີປະຫຼັກແຂນ ມີສາຍຄໍ ມີແຫວນ ປະຫຼັກແຂນເນາະ ປະຫຼັກແຂນ. ອັນນີ້ນົກຄຸມໄປຕໍ່ເງິນເພິ່ນວ່າ. ມີຫຍັງອັນນີ້? ນົກຄຸມ ນົກຄຸມ. ໄປຕໍ່ເງິນຄືໄປຕໍ່ນົກຕໍ່ຫຍັງນັ້ນລະ. ບໍ່ແມ່ນນົກກະຊຸມເດ້ ເດ້ນົກຄຸມແມ່ນບໍ່? ມັນເປັນໂຕເງິນໂຕທອງ. ໂດຍ ອັນນີ້ຄືແບບ ຄືເຮົານັ່ງຂີ້ຄ້ານຢູ່ເດ້ ບໍ່ເຮັດຫຍັງເດ້. ພະວ່າ ພະຫຍັງນີ້ແມ່? ເຄັ່ງລາມະເທດ. ຄົນໄທເຂົານັບຖື ລາມະເທດ. ເພິ່ນກໍມີຫຼາຍສິ່ງຫຼາຍຢ່າງເນາະ ຂາຍ. ໂອ້ຍ ນີ້ກໍຊິເປັນ 60 ເລີຍບໍ່? ສອງອັນນີ້ ບໍ່ແມ່ນ. ນີ້ຊິເປັນຢາໝ່ອງເນາະ. ແມ່ຂາຍ ຜູ້ຊາຍຂໍ 100 ໜຶ່ງ ແມ່ຍັງບໍ່ຂາຍ. ນີ້ ໂຕນີ້ເດ້ ເປັນສະບູ ບໍ່? ແຍ່ງເຂົາມາຖາມຢູ່ ໄດ້ນີ້ແຫຼະ ເບີ 4 ແຕ່ວ່າມື້ຂ້ອຍຈົກແມ່ບໍ່ເຫັນ ຂ້ອຍໄປຈົກມັນບໍ່ດີເຫຼືອ ບໍ່ດີເຫັນ ບໍ່ດີເຫັນ ດຽວວ່າຂາຍແມ່ນ້ອງເຈົ້າ. ຄົນລາວຄືກັນ ຂ້ອຍບໍ່ໄດ້ຂີ້ຖີ່ດອກ. ເອົາ ເພິ່ນຊິຊື້ພະ ເຮົາຊິຊື້ຊີ້ນມື້ນີ້ນະ. ໂອເຄ ເຮົາຊິຊື້ໄຕໄກ່ນີ້ແຫຼະໄປປີ້ງກິນນະ. ໄດ້ດີກວ່າ. ໂອ້ ເພິ່ນມີໄຂ່ ສົງໄສເປັນໄຂ່ລູກເນາະ. ແປະໜຶ່ງ 10 ດອນ. ເອົາໄກ່ນີ້ຫວາ? ເອົາຈັກສາມອັນກໍໄດ້. Get one more, one more ຊິໄດ້ເອົາອັນນີ້. ເອົາບໍ່ໃສ່ ກິນດີກວ່າ. ຕາມໃຈ. ຫຶ? ປີ້ງກິນຫວາ? ໄປຕົ້ມແນ່ເນາະ. ຕົ້ມກ່ອນ. ຕົ້ມກ່ອນຈັ່ງໄປປີ້ງ. ຢ່າລະ ມັນຍາກ ມັນຫຼາຍວິທີ. ເອົາເຮັດໃຫ້ກິນ. ເອົາມາໂລດ. ຈະໄດ້ຫຍັງ ບ່ອນໝູ່ຊື້ຊ່ອຍເດີ. ອັນໃດ? ຂ້ອຍບໍ່ມີບ່ອນຢູ່ ຂ້ອຍມາຂໍຢູ່. ເຈົ້າເອົາໂຕນີ້ບໍ່ ຫຼືເຈົ້າໃສ່ມັນນີ້? ຕະກີ້ຢູ່ຕະຫຼາດ ຈະເອົາ 2500. ພໍແລ້ວຕິ ເອົາໂຕນີ້ອອກຕິ. ຕະຫຼາດໃດ? ຕະຫຼາດເກົ່ານີ້ເດ້ ຕະຫຼາດບົງໂບນາ. ໂອ້. ຕະກີ້ຂ້ອຍຢູ່ຫັ້ນກໍໄດ້ ຂ້ອຍໄດ້ບູຊາທີ່ເຄື່ອງ. ດຽວນີ້ເຂົາບໍ່ຊອກ ຂ້ອຍບໍ່ເຫັນແລ້ວ. ເຂົາບໍ່ເຫັນແລ້ວ ເຈົ້າຢູ່ພີ້ເວີຍ ເຈົ້າມາຢູ່ນີ້. ຂ້ອຍຍ້າຍມາຢູ່ຕະຫຼາດ. ເຄື່ອງເຈົ້າເບິດບໍ່ນີ້? ໂອ້ ຊື້ຫຍັງບໍ່ຊື້ຄ່ອຍໆເດີ. ໂດຍ ໂດຍ. ໂອເຄ ໂອເຄ. ຂາຍໄປເບິ່ງ. ໂດຍ ໂດຍ. ລາວເອົາເກົ່າແກ່ມາຂາຍ ຂອງລາວເອງແຫຼະ ລາວບູຊາມາແຕ່ ໂອ້ ຂ້ອຍເອົາມາ ເດີ 31 ປີ. 30 ປີແລ້ວ ລາວມາຂາຍ. ຂ້ອຍມາ. ເດີ ອັນນີ້ພີ່ນ້ອງຜູ້ໃດຢາກຊື້ເຄື່ອງເຂົ້າມາອັນໃນຮ້ານບິງໂກນີ້ເນາະ. ຮ້ານບິງໂກຢູ່ອັນນະ ຢູ່ຖະໜົນເບລມອນ. ໂດຍ. ເພິ່ນກໍເປັນຄົນລາວມາຊື້. ໄດ້ພະເກົ່າແກ່ຍັງມີບໍ່ປະຫຍັດເລີຍພີ່ນ້ອງ. ໂອ້ຍ ເປີດເບິ່ງແດ່ ພຸ້ນນະ ມີໝົດ ລູກຄອກລູກຄິກພຸ້ນນະ. ເພິ່ນ ມີຮອດໜູນາພຸ້ນ. ເພິ່ນກໍຂາຍຫຼາຍສິ່ງຫຼາຍຢ່າງ. ເອົາ ອັນນ່າ ບອກພີ່ນ້ອງແດ່ ຂາຍອີ່ຫຍັງແດ່ນີ້ ຢູ່ນີ້? ເຈົ້າຂາຍອີ່ຫຍັງ? ຂາຍເບິດທຸກຢ່າງເນາະ. ມີຮອດໂນເຢ ມີຮອດອັນນ່າ ຢາ ຢາອັນນັ້ນນະ ຢາອັນນີ້ເຂົາຮ້ອງຢາ ຢາບຳລຸງ. ອັນຢາມັນຫຍັງກໍມີນະ. ໂອ້ ນີ້ເພິ່ນມີ ເປັນ ບູຄິງ ປ່ຽນໂດນກໍມີ. ຮ້ານລາວນ້ອຍໆ ເດີ ເຄືອຢານາງແດງ ມັນຫຍັງກໍມີ. ນີ້ ເພິ່ນກໍຂາຍແນວຄ້ຽວໝາກເນາະ. ມີຫຍັງ ມີໜໍ່ແຍ່ ມີອີ່ຫຍັງນີ້ ຫຼາຍສິ່ງຫຼາຍຢ່າງເນາະ. ເອົາ ຜູ້ໃດຊື້ມາເດີພີ່ນ້ອງ. ອັນນີ້ກະເປັນສິນຄ້າຂອງເພິ່ນເນາະ ເພິ່ນຂາຍຢູ່ໃນ ຂາຍຢູ່ໃນນີ້ລະ ໃນອັນຕະຫຼາດບິງໂກ. ບິງໂກເນາະ. ເອົາ ຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ມີແຫວນ ມີຫຍັງ ມີໝົດທຸກຢ່າງແຫຼະ ເດີ. ອັນເຈົ້າຈະໄດ້ຢາຜູ້ຊາຍກໍມີເດ້. ຮະ? ຢາຜູ້ຊາຍກິນແລ້ວມັນນີ້ນະ. ບໍ່? ໂອ້ ມັນບໍ່ໄດ້ວ່າແຮງຫຼາຍ ມັນກິນທຳມະດາ ເນາະ. ນີ້ຄືປະດັບເດີພີ່ນ້ອງເດີ. ຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງຊື່ໆດອກ. ຄັນຜູ້ໃດຕ້ອງການ ເພິ່ນກໍຊິມາຊື້ ເພິ່ນກໍມີເບິດທຸກສິ່ງທຸກຢ່າງລະຢູ່ນີ້ນະ. ຢາ ຄົນລາວເພິ່ນມີເງິນກິນເຫຼົ້າ ເດ້. ຜູ້ໃດຍັງບໍ່ມີທຶນຫັ້ນນະ ມາຊື້ໂຕນີ້ນີ້ເສີມບາລະມີ. ຮະ? ເຈົ້າຜູ້ໃດບໍ່ມີທຶນພໍກໍຊື້ຄຳຫັ້ນນະ. ບໍ່? ມາຊື້ໂຕນີ້ນະ. ຊື້ໄປໄວ້ ເສີມບາລະມີ. ຫຼືວ່າໃສ່ອວດກໍໄດ້ ໃສ່ ແລ້ວກໍໃສ່ບໍ່ໃຫ້ຄົນດູຖູກກໍໄດ້. ເຮັດຄືເຮົາມີຫັ້ນ. ເພິ່ນມີເບິດ ມີພະ ມີສາຍຄໍ ມີ ສວຍໆ ມີຢາຫຼາຍສິ່ງຫຼາຍຢ່າງ ເລີ່ມຮອດແຕ່ຢາຊາຫົວພຸ້ນລະ ຢາຊາຫົວ ຢາໝ່ອງ ຢາ ອັນນີ້ກໍ ມີເບິດ. ອັນນີ້ຕົວແມງງວດ ມັນຍັງຕອດກໍໄດ້ ອັນນີ້ກໍໄດ້. ໂອ້ ເປັນຢາທາບໍ່ນີ້? ຢາທາ. ໂອ້ ຂາຍແບບໃດນີ້ນະ? 10 ດອນ. 10 ດອນເນາະ. ໂອ້ 10 ດອນ. ອັນນີ້ຫົວສີໄຄ. ຄັນເຮົາ 8 ດອນ. ຄັນແມງໄມ້ຕອດເນາະ ເອົານີ້ໄປທາເນາະ. ເປັນຫົວແມງໄມ້ຕອດ. ໂອ້ ອັນນີ້ເປັນຫົວສີໄຄ. ຫົວສີໄຄ. ຫົວສີໄຄດີກວ່າຢາທາອັນນີ້. ເອົາໄປທາອີ່ຫຍັງນີ້ນີ້? ທາກະດູກກະດ່ຽວນີ້ເດ້ ມັນດີເດ້. ໂອ້ ແບບປວດ ເຈັບປວດຫັ້ນບໍ່? ປວດຫັ້ນນະ. ອັນນີ້ກໍເຍືອງນ້ຳ ມັນໃຊ້ດີບໍ່? ອັນນີ້ເອົາໄປໃຊ້ອີ່ຫຍັງນີ້? ຄັນນະ. ໂອ້ ທາແບບຄັນ ແບບຄັນຫູ ໄມ່ຮູ້ເປັນອະໄລ. ເຈົ້າ ຄັນເອັນຄັນຫຍັງ. ອໍ ຄັນ. ໂອ້ ເອົາໄປ. ໂອ້ຍ ພວກເຮົາກໍຮູ້ໃຊ້ດອກ. ພວກເຮົານີ້ບໍ່ຮູ້ແຫຼະ ອັນນີ້ ບໍ່ຮູ້ແລ້ວ ພວກເຈົ້າບໍ່ໄດ້ເຈັບ. ອ່ານກໍບໍ່ເປັນສ່ຳນັ້ນນີ້ນະ ອ່ານກໍບໍ່ເປັນ. ໃຊ້ດີບໍ່ຢານີ້ ຢາໄທ ບໍ່? ໂອ້ ນີ້ເດີພີ່ນ້ອງເບິ່ງເອົາ. ໂອ້ ມັກສວຍ. ເພິ່ນມີເບິດ ຢາຊະນິດໃດເພິ່ນມີເບິດ. ຢູ່ບ່ອນນັ້ນບໍ່ໄດ້ຂາຍ ບໍ່ໄດ້ຂາຍ. ຜູ້ໃດຕ້ອງການເນາະ ສຳລັບຜູ້ໃດຕ້ອງການ. ໂອ້ ໄປຊື້ໄປໄດ້ ໄປຮອດເທັກຊັສພຸ້ນນະ ໄປຂາຍນີ້ນະ. ໂອ້ ໄປຮອດນອກລະນະ ຂ້ອຍໄປ ນີ້ເຂົາຫຍຸ້ມຂ້ອຍວ່າຊັ້ນ ຂ້ອຍໄດ້ຂາຍດີເດ້. ໂອ້ ແມ່ນ ແມ່ນອີ່ຫຼີໃດ໋. ແມ່ນລະ ເພາະວ່າດຽວນີ້ແມ່ເຖົ້າໄປບໍ່ໄດ້ 15 ປີ ແມ່ເຖົ້າກໍໄປໃສແລ້ວ. ໂອ້ ກໍ ດຽວນີ້ຂ້ອຍໄປໄດ້ ຂ້ອຍມີລູກຊາຍພາຂ້ອຍໄປ. ໂອ້ ກໍແມ່ນລະ ອັນນີ້ ໄປບຸນໃສຂ້ອຍກໍໄດ້ຝົນເຂົາ ເຂົາວ່າ ໂອ້ຍ ເປັນຫຍັງບໍ່ມາລະ ຄິດຮອດແມ່ຕູ້ວ່າຊັ້ນ. ກໍແມ່ນລະ ຊິໄປຕັ້ງຂາຍນີ້ ເຮົາກໍຕ້ອງໄດ້ຂົນຫຼາຍສິ່ງຫຼາຍຢ່າງ ມັນ ຂ້ອຍເອົາໃສ່ລົດໄປ ໃສ່ລົດເບັນໄປ ພໍດີລົດ. ໂອ້ ຂ້ອຍໄປບໍ່ໄດ້ແລ້ວ ພວກຜູ້ເຖົ້າເຂົາຈຳນວນມັນກໍເສຍຫຼາຍ. ຂາຍຢູ່ນີ້ກໍໄດ້ຂາຍດີຢູ່ຕິ? ຂາຍຢູ່ນີ້ນະ. ເອີ ກໍພໍໄດ້ຂາຍຢູ່ ເຂົາລືມ ພີ່ນ້ອງເຂົາຊວນມາຊື້. ໂອ້ ໂອເຄ. ມື້ໜ້າຊິມາສົ່ງເສີມໃໝ່. ເອີ ໂອເຄ ເອົາ ມີເງິນຈະມາສົ່ງເສີມ ເດີ ມາຊື້ຊ່ອຍແມ່ເພິ່ນເດີ ເພິ່ນຢູ່ບິງໂກ້ໄປໜ້ອຍ. ເອີ ຢູ່ໃນຮ້ານບິງໂກ້ເນາະ. ເພິ່ນກໍແກ່ແລ້ວ ເພິ່ນໄປເລາະຂາຍ ເພິ່ນກໍເມື່ອຍ ຄົນເມື່ອຍຫຍັງຜູ້ດຽວເພິ່ນເດ້. ເພິ່ນກໍເລີຍມາຕັ້ງຂາຍຢູ່ນີ້. ເບິ່ງຢູ່ ເພິ່ນຢູ່ແຈໃດ ອັນນັ້ນທາງໜ້າເນາະ. ເອົາ ອັນນີ້ທາງໜ້າຮ້ານ ທາງໜ້າຮ້ານຢູ່ພຸ້ນນີ້. ບໍ່ເຫັນເດ້ ຖ້າບໍ່ແວ່ ຍ່າງເຂົ້າມາໃນຮ້ານນີ້ ຊິຢູ່ເບື້ອງຊ້າຍມື ຜ່ານໝາກໄມ້ ຜ່ານຜັກ ຜ່ານອັນນັ້ນ ໄຂ່ ຜ່ານຫຍັງມານີ້ ຮ້ານເພິ່ນຊິຢູ່ນີ້ເນາະ ນີ້ເນາະ. ເຂົາຢູ່ໃນ ນີ້ນະ. ບໍ່ພາຂ້ອຍນະແຈກໃຫ້ຄົນຮັກຄົນແພງເບິດ. ແລ້ວຜູ້ໃດນະບໍ່ຕ້ອງຂໍ ກໍເທື່ອໜ້າມາເອົານຳແມ່ພີ້. ເອົາ ອັນນີ້ຮ້ານຂອງເພິ່ນ. ເອົາ ຂອບໃຈເດີ. ໂອເຄ ໂອເຄ ເອົາ ໂຊກດີ ໂຊກດີ ໃຫ້ໂຊກໃຫ້ໝານ. ໂອ້ ນີ້ ເສັ້ນໝີ່ແບບນີ້ເຮີ້ຍ ມີ ເອົາຖົ່ວໄປຕຳບໍ່? ບໍ່ ມີແລ້ວ ມີແລ້ວ ບັກຖົ່ວມີແລ້ວ. ຕຳໝີ່ ເອົາຫໍ່ໝົກພວກເອົາໄປ ປ້າ ເອົາໄປຊື້ອັນນັ້ນກິນໄປ. ເອົານ້ຳໝາກພ້າວເຮີ້ຍ ນ້ຳໝາກພ້າວເນາະ. ມາເບິ່ງດູນ້ຳໝາກພ້າວຂອງເພິ່ນ ຄິດຢາກກິນນ້ຳໝາກພ້າວອີກເລີຍ. ນ້ຳໝາກພ້າວ Young coconut juice. ເບິ່ງເຂົ້າເພິ່ນ ເບິ່ງນ້ຳສີລາຊາ ເບິ່ງເດີພີ່ນ້ອງ ນ້ຳສີລາຊາ 4 ດອນ 99 ທຸກໃຫຍ່ເນາະ. ໂອເຄ ໂອ້ ນີ້ ເພິ່ນມີໄຂ່ປີ້ງ ກຽບໝູ ບັ້ງເຂົ້າຫຼາມ ຂະໜົມສັ້ນ ເອົາໄປກິນລອງເບິ່ງອັນໜຶ່ງ. ມີຂະໜົມໂອໂລກໍມີ. ຊາລາເປົາ ແຕ່ຍໍນີ້ເນາະ ເຮັດທາງ ໂອເຄ ແຊບ ເອົາບໍ່ອັນໜຶ່ງ. ມື້ນີ້ບໍ່ໄດ້ປີ້ງໄກ່ເລີຍ ໄດ້ປີ້ງໄຂ່ແທນ. ອັນນີ້ໄປຊີມອັນໜຶ່ງເນາະ. ໄປ ອັນນັ້ນກໍເປັນສຳລັບບ່ອນເພິ່ນຂາຍອາຫານຮ້ອນເນາະ ຮອດຟູດຢູ່ພຸ້ນ. ໄປວ່າລົດຊາດລາວມາ. ໂອ້ຍ ນ້ຳໝາກພ້າວ 30 ອັນ ເຂົ້າເຈົ້າ ເປົາໜຶ່ງ 50 ພາວ 40 ດອນ ໂອເຄເດ້. ສາມອັນພໍດີ ອັນ yeah ຊື້ສາມອັນ. We save like $30. ໂອ້ ນີ້ເດີພີ່ນ້ອງ 50 ພາວ 40 ດອນເນາະ ເປົາໜຶ່ງ. ສາມເປົາ ມີແຕ່ 90 ດອນຊະ. ຊື້ສາມເປົາເລີຍ ພໍດີ ພໍດີໄດ້. ອັນນີ້ກໍ 40 ດອນແຫຼະ ໜ້າທີ່ 120 ເນາະ. ສາມເປົານີ້ 120 ແຕ່ວ່າຖ້າໄດ້ 90 ແຕ່ວ່າຄຸ້ມຄ່າດີ. ນີ້ເນາະ ເຮົາຊື້ຫຼາຍ ຫຼາຍຖົງ. ນີ້ເດີພີ່ນ້ອງ ອັນນີ້ຮ້ານເພິ່ນ ບິງໂກ ຢູ່ອັນນ່າ ຢູ່ຖະໜົນເບລມອນເນາະ ເບລມອນກັບຖະໜົນຄລັອກ between Belmont and Clark ຮະ. ເອົາ ໂອເຄ ເປັນຈັ່ງໃດກໍຂໍຂອບໃຈພໍ່ແມ່ພີ່ນ້ອງທີ່ເຂົ້າມາເບິ່ງເນາະ. ວັນນີ້ເຮົາກໍຊິໄດ້ອອກເມືອເຮັດກິນ ກຳລັງຫິວເຂົ້າ. ໂອເຄ thank you.